ຂໍຄວາມສະຫງົບ. ແຕ່ລະມື້ຈະເຮັດຫຍັງຢູ່? ຈະນັ່ງຢູ່ວ່າຈະບໍ່ເບິ່ງລາຍຊື່ຜູ້ໃດຖືກຖອນ ບໍ່ຖອນ? ຂໍຄວາມສະຫງົບເນາະ. ແມ່ຫົວໜ້າ ເຈົ້າເປັນຜູ້ແກ້ໄຂ ແລ້ວຂ້ອຍກໍຂໍຄວາມສະຫງົບບັນດາສະມາຊິກທັງໝົດ. ຖຽງດຽວໄປຫຼາຍມັນກໍບໍ່ແລ້ວເນາະ ເພາະວ່າຜູ້ຕັດສິນກໍຄືວ່າລາວຕັດສິນບໍ່ໄດ້. ຄັນຊັ້ນກໍບໍ່ຕ້ອງລົມລາວເລີຍ ລົມຕ່າງຫາກ. ເອົາຮ້ອງເອົາມາຄັກມາຜ່ອນ ແລ້ວມາເອົາຂໍ້ຄິດເຫັນ ຂໍ້ຂັດຂ້ອງໝອງໃຈ ພວກເຮົາໄດ້ໄປລາຍງານບໍລິສັດ ລົງຢູ່ນຳຫັ້ນໃດ ແຕ່ລາວດຶງແຂນຂ້ອຍມາພີ້ມາແກ້ ເດີ ແລ້ວແນວນັ້ນ ແລະ ໃນເມື່ອເປັນຄືແນວນັ້ນບໍ່ໄດ້ ຄືແນວນັ້ນ ຂ້ອຍຫາວິທີແກ້ໄຂ ຂ້ອຍນີ້ເພື່ອຮັກສາຄວາມສະຫງົບຂອງບ້ານເມືອງເດ້. ອັນໜຶ່ງ ຮັກສາຄວາມສະຫງົບເນາະ ອັນສອງມາ ບໍ່ຢາກໃຫ້ຊັບສິນຂອງພໍ່ແມ່ປະຊາຊົນ ຄືວ່າແຕ່ລະຄົນກໍແມ່ນຫາຍາກເອົາມາຝາກ ຢາກໄດ້ເງິນເອົາມາຝາກ ແມ່ນບໍ່? ໃນເມື່ອເປັນຄືແນວນັ້ນ ຊິເວົ້າວ່າບໍ່ມີເງິນໃຫ້ແບບນີ້ ດຽວນີ້ ປະຊາຊົນຈະເຮັດແນວນີ້ນະ ເອົາຄຳສະເໜີຕົວນີ້ໄປແຈ້ງປະທານນະ ດຽວນີ້ນະ ແມ່ນບໍ່? ບໍລິສັດມີຄວາມກ້າວໜ້າ ແລ້ວຂ້ອຍຢາກເວົ້າຈັ່ງຊີ້ ອັນທີ່ບໍ່ຖືກຜ່ານມານີ້ ບໍລິສັດປະຕິບັດບໍ່ຖືກແລ້ວ ເວົ້າແນວໃດກໍເວົ້າ ບໍ່ຖືກຕາມການສັນຍາຂອງປະຊຸມ. ໃນເມື່ອບໍ່ຖືກຄືແນວນັ້ນ ຜູ້ເຊື່ອລອງເບິ່ງ ເອົາທ່ານອາຄົມມາ ເຈົ້າບໍລິສັດນີ້ ບັນທຶກສັນຍາ ແລະ ເວົ້າຕໍ່ຮັບແນວເລີຕໍ່ທະນາຄານ ເອົາໂຕນີ້ມາອ່ານເບິ່ງວ່າ ແລະ ປະຕິບັດຢູ່ນີ້ມັນຖືກຫຼືບໍ່ເນາະ. ຂ້າພະເຈົ້ານີ້ວ່າບໍ່ຖືກເນາະ. ໃນເມື່ອບໍ່ຖືກຄືແນວນັ້ນ ມີແຕ່ວ່າເພິ່ນເຈົ້າຈົດໄປໂລດ ເຈົ້າຕ້ອງເອົາໂຕນີ້ນີ້ໄປແຈ້ງຕໍ່ບໍລິສັດ ແລະ ແຈ້ງຕໍ່ທ່ານອາຄົມເນາະ ພັກລັດ ເພື່ອພັກລັດຫັ້ນລົງມາແກ້ໄຂ.